ສະບາຍດີ ສະບາຍດີ. ມື້ນີ້ເຮົາມາພົບກັນອີກເຊັ່ນເຄີຍເນາະ ກັບການຮຽນພາສາຈີນ. ມື້ນີ້ເຮົາຈະຮຽນພາສາຈີນກ່ຽວກັບປະໂຫຍກທີ່ວ່ານຳໃຊ້ເລື້ອຍໆໃນຊີວິດປະຈຳວັນຂອງເຮົາ ເຊິ່ງຈະມີປະໂຫຍກຫຍັງແດ່ ແລ້ວກໍເຮົາຕິດຕາມໄປນຳກັນເນາະ. 最近你怎么样？最近你怎么样？ ຊ່ວງນີ້ເຈົ້າເປັນຈັ່ງໃດ? ວ່າຊ່ວງນີ້ເຈົ້າເປັນຈັ່ງໃດແດ່ແລ້ວ? 你想去哪？你想去哪？ ເຈົ້າຢາກໄປໃສ? ເຈົ້າຈະໄປໃສ? 我去市场。我去市场。 ຂ້ອຍຈະໄປຕະຫຼາດ. 我去市场。去市场 ສະແດງໄປຕະຫຼາດເນາະ. 你好可爱。你好可爱。 ເຈົ້າເປັນຕາຮັກແທ້ ເຈົ້າໜ້າຮັກແທ້ເນາະ ຄືວ່າ 好可爱 ນະ ໜ້າຮັກແທ້ໆ 很可爱 好可爱 ໜ້າຮັກ. 我好想你。我好想你。 ຂ້ອຍຄິດຮອດເຈົ້າຫຼາຍ. ຂ້ອຍຄິດຮອດເຈົ້າຫຼາຍ ຫຼືວ່າ 我很想你 ກໍໄດ້ຄືກັນເນາະ. ໂອເຄ. 你真漂亮。你真漂亮。 ເຈົ້າງາມແທ້ໆ ເຈົ້າຈັ່ງແມ່ນງາມແທ້ໆນະ. 你真漂亮。你明白吗？你明白吗？ ເຈົ້າເຂົ້າໃຈບໍ່? ເຈົ້າເຂົ້າໃຈບໍ່? 我明白了。我明白了。 ຂ້ອຍເຂົ້າໃຈແລ້ວ. 明白 ເຂົ້າໃຈ. 我明白了。 ຂ້ອຍເຂົ້າໃຈແລ້ວ. 等一下。等一下。 ຖ້າບຸດໜຶ່ງ ຖ້າແປັບໜຶ່ງເນາະ. 等一下。我在等你。我在等你。 ຂ້ອຍກຳລັງຖ້າເຈົ້າຢູ່. ຂ້ອຍກຳລັງຖ້າເຈົ້າຢູ່. 我没空。我没空。 ຂ້ອຍບໍ່ມີເວລາວ່າງ. 没空。没空 ບໍ່ວ່າງ. 我没有时间。我没有时间。 ຂ້ອຍບໍ່ມີເວລາ.